ພື່ອເປັນການຊຸກຍູ້ ແລະ ຫັນກະສິກຳແບບດັ້ງເດີມຂອງລາວໄປສູ່ກະສິກຳທີ່ທັນສະໄໝ ແລະ ສົ່ງເສີມຜະລິດຕະພັນກະສິກຳລາວເຂົ້າສູ່ການຄ້າຕາມສາກົນ ເພື່ອສ້າງລາຍຮັບເຂົ້າສູ່ປະເທດນັບມື້ນັບຫຼາຍຂຶ້ນ. ສະນັ້ນ, ໃນວັນທີ 30 ພຶດສະພາ 2025 ຜ່ານມາ, ໄດ້ມີພິທີເປີດຂະບວນການຄັ້ງປະຖົມມະລຶກ ສົ່ງອອກໝາກມ່ວງສົດຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນຂຶ້ນ ທີ່ບໍລິສັດຊວນເຢ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງແຂວງຄຳມ່ວນ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງບໍລິຄຳໄຊ ແລະ ຄຳມ່ວນ, ປະທານບໍລິສັດເຮີນານຊາງກິວ ເຕັກນິກກະສິກຳຈຳກັດ, ບໍລິສັດຄຳແສງພັດທະນາກະສິກຳຈຳກັດຜູ້ດຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ສຳລັບໝາກມ່ວງ ແມ່ນລັດຖະບານສອງປະເທດລາວ-ຈີນ ໄດ້ລົງນາມຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດ ກ່ຽວກັບການສົ່ງອອກໝາກມ່ວງສົດ ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄປສາທາລະນະລັດປະຊາຊົນຈີນ ໃນວັນທີ 20 ຕຸລາ 2023 ທີ່ນະຄອນປັກກິ່ງ. ຕໍ່ກັບສະພາບດັ່ງກ່າວ, ບັນດາຫົວໜ່ວຍທຸລະກິດທີ່ລົງທຶນປູກໝາກມ່ວງເປັນສິນຄ້າ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດ ສຳລັບການສົ່ງອອກໝາກມ່ວງໄປສາທາລະນະລັດປະຊາຊົນຈີນ ທີ່ລັດຖະບານສອງປະເທດລາວ-ຈີນ ໄດ້ລົງນາມຮ່ວມກັນ, ເຊິ່ງເຫັນໄດ້ວ່າມີພຽງແປດຫົວໜ່ວຍທຸລະກິດທີ່ສາມາດຈັດຕັ້ງປະຕິບັດໄດ້ຖືກຕ້ອງຕາມເງື່ອນໄຂຂໍ້ກຳນົດດັ່ງກ່າວ. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ລົດສາມຄັນ ແລະ ພ້ອມນັ້ນຄາດວ່າໃນປີ 2025 ນີ້ ບໍລິສັດຈະສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປສາທາລະນະລັດປະຊາຊົນຈີນໃຫ້ໄດ້ປະມານ 15,000 ໂຕນ. ເພື່ອເຮັດໃຫ້ພິທີດັ່ງກ່າວມີຄວາມໝາຍສຳຄັນ, ໃນພິທີນຳໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງແຂວງຄຳມ່ວນ ໄດ້ໃຫ້ກຽດຕັດແຖບຜ້າ ເພື່ອເປີດຂະບວນການສົ່ງອອກໝາກມ່ວງຄັ້ງປະຖົມມະລຶກຢ່າງເປັນທາງການ.